ຕຳຫຼວດແຂວງຫົວພັນ ໄດ້ມີການກະກຽມຄວາມພ້ອມຮອບດ້ານ ໃນການຕິດຕາມກວດກາຄວາມເປັນລະບຽບຮຽບຮ້ອຍໃນການສັນຈອນໃນໄລຍະບຸນປີໃໝ່ລາວ, ທັງນີ້ກໍເພື່ອຫຼີກລ່ຽງການເກີດອຸບັດຕິເຫດຕາມທ້ອງຖະໜົນ. ທ່ານພັນຕີ ພູໄຊ ບຸນທະສຸກ ຫົວໜ້າພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບແຂວງຫົວພັນ ໄດ້ໃຫ້ສຳພາດກ່ຽວກັບການຕິດຕາມກວດກາ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນໃນການສະເຫຼີມສະຫຼອງບຸນປີໃໝ່ລາວນີ້ວ່າ, ໂດຍປະຕິບັດຄຳສັ່ງຂອງກົມຕຳຫຼວດຈະລາຈອນ ແລະ ແຈ້ງການຂອງກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ກ່ຽວກັບການເພີ່ມທະວີວຽກງານປ້ອງກັນ, ສະກັດກັ້ນອຸບັດຕິເຫດທາງທ້ອງຖະໜົນ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍຂອງການສັນຈອນຕາມເສັ້ນທາງຕ່າງໆ ພາຍໃນແຂວງຫົວພັນ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ປອດໄພ. ສະນັ້ນ, ຈຶ່ງໄດ້ກະກຽມການປ້ອງກັນເປັນຕົ້ນແມ່ນ ກຳລັງຕຳຫຼວດຈະລາຈອນລົງຕັ້ງຈຸດກວດກາບັງຄັບໃຊ້ກົດໝາຍ ຢູ່ຕາມສາຍທາງຕ່າງໆ ປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ, ປະຈຳປ້ອມຕິດຕາມກວດກາພາຫະນະເຂົ້າອອກພາຍໃນເທດສະບານແຂວງ ແລະ ເມືອງ, ເຄື່ອນໄຫວກວດກາສາລະເວ, ຈັດສັນຄວາມເປັນລະບຽບຮຽບຮ້ອຍຕາມເສັ້ນທາງຫຼັກ, ຈັດຕັ້ງກຳລັງລົງໂຄສະນາຕາມເສັ້ນທາງຫຼວງ ແລະ ເຂດຊຸມຊົນ, ປະກອບພາຫະນະ, ອຸປະກອນຮັບໃຊ້ວຽກງານວິຊາສະເພາະ ເຂົ້າໃນແຕ່ລະຈຸດ ເພື່ອໃຫ້ມີຄວາມສະດວກ, ທ່ວງທັນກັບສະພາບການ. ນອກຈາກນີ້, ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ ຜູ້ໃຊ້ລົດໃຊ້ຖະໜົນ ຈົ່ງພ້ອມກັນເປັນເຈົ້າການໃນການຮັກສາຄວາມເປັນລະບຽບຮຽບຮ້ອຍ, ເປັນເຈົ້າການໃນການປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ ເພື່ອຫຼີກລ່ຽງການເກີດອຸບັດຕິເຫດ, ຄວາມບໍ່ເປັນລະບຽບຕາມທ້ອງຖະໜົນ ແລະ ອວຍພອນໃຫ້ພໍ່ແມ່ປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກສົມຫວັງທຸກປະການ, ພ້ອມກັນສະເຫຼີມສະຫຼອງບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ.